ສະບາຍດີນ້ອງໆນັກຮຽນໝົດທຸກຄົນ. ມື້ນີ້ອາຈານຈະມາສອນແກ້ບົດຝຶກຫັດບົດທີ 4 ເນາະ ຂໍ້ 2 ຂໍ້ 3 ໃຫ້ຜູ້ທີ່ຕິດຕາມເບິ່ງເນາະ. ແລ້ວບັດນີ້ເຮົາມາເບິ່ງຂໍ້ທີ 2 ນີ້ແມ່ນເວົ້າຈັ່ງໃດເນາະ. ຂໍ້ທີ 2 ນີ້ແມ່ນກົງລົດຄັນໜຶ່ງມີລັດສະໝີນີ້ 30 ຊັງຕີ ໃນແຕ່ລະວິນາທີປິ່ນໄດ້ 10 ຮອບ. ສະແດງວ່າ 10 ສ່ວນໃຫ້ 1 ວິນາທີນີ້ ພາຍໃນ 1 ວິນີ້ມັນປິ່ນໄດ້ຢູ່ 10 ຮອບ. ຈົ່ງຄິດໄລ່ຄວາມໄວການເຄື່ອນທີ່ຂອງລົດ ໃຫ້ຮູ້ວ່າເວລາກົງລົດເນາະ ກົງລົດປິ່ນ ມັນບໍ່ຕະຫຼຸດເທິງເສັ້ນທາງ ມັນບໍ່ຕະຫຼຸດ. ແລ້ວບັດນີ້ເຮົາສິ່ງໃຫ້ຮູ້ກ່ອນເນາະ ອາຈານຈະພາສິ່ງທີ່ເຮົາຮູ້ກ່ອນ. ສິ່ງທີ່ເຮົາຮູ້ນີ້ ເຮົາຮູ້ຫຍັງແດ່? ຮູ້ລັດສະໝີຂອງກົງລົດບໍ? ລັດສະໝີຂອງກົງລົດ ແລ້ວກະພາຍໃນແຕ່ລະວິນາທີນະ ລັດສະໝີແມ່ນສັນຍະລັກດ້ວຍ R ນີ້ເທົ່າກັບ 30 ຊັງຕີ 30 ຊັງຕີ ຫຼືວ່າ 10 ຊັງຕີວະ 30 ຊັງຕີນະ 30 ຊັງຕີ. ສະນັ້ນ 30 ຊັງຕີນີ້ເຮົາປ່ຽນເປັນແມັດກ່ອນ ເວລາເຮົາຄິດໄລ່ຄວາມໄວມັນ ມັນຈຶ່ງອອກເປັນແມັດຕໍ່ວິ. ຕອນນີ້ມັນຈະອອກຢູ່ 0.3 ເອົາ 30 ນີ້ມາຫານໃຫ້ 100 ແລ້ວເອົາເປັນຂອງແມັດເລີຍ. ແລ້ວບັດນີ້ຕໍ່ໄປແມ່ນ T T ນ້ອຍເນາະ T ນ້ອຍນີ້ ເວລາແຕ່ລະວິນາທີ ສະແດງ 1 ວິນາທີເນາະ. ແລ້ວບັດນີ້ມີຫຍັງ? ຈຳນວນຮອບຂອງມັນແມ່ນ N ໃຫຍ່ນີ້ເທົ່າກັບ 10 ຮອບ 10 ຮອບ 10 ຮອບ. ອາຈານຈະຂຽນເປັນ N ເທົ່າ 10 ເລີຍເນາະ ເພາະວ່າຂຽນເປັນພາສາລາວບໍ່ອອກ. ແລ້ວໃຫ້ເຮົາຊອກຫາຄວາມໄວ V ແລ້ວກໍເທົ່າກັບເທົ່າໃດ? ຄວາມໄວຂອງມັນ. ແລ້ວບັດນີ້ອາຈານຈະຈາກສູດເລີຍນະ ຈາກສູດ ນຳໃຊ້ສູດເລີຍນະ ຈາກສູດ ຈາກສູດ ຄວາມໄວແມ່ນເທົ່າກັບເທົ່າໃດ? ຄວາມໄວແມ່ນ V V ເທົ່າກັບ W V ເທົ່າກັບໂອເມກາເນາະ V ນີ້ເທົ່າກັບໂອເມກາແມ່ນຄວາມໄວມຸມ ຄູນໃຫ້ລັດສະໝີ. ລັດສະໝີນີ້ເຮົາຮູ້ແລ້ວ ແຕ່ຄວາມໄວມຸມນີ້ມັນເທົ່າກັບ 2 ປີ 2 ປີ F ເນາະ ອາຈານຈະເອົາມາແທນໃສ່ເລີຍເດີ 2 ປີ F F ນ້ອຍ ຄູນໃຫ້ R ຄູນໃຫ້ R ລັດສະໝີ. ແຕ່ວ່າ ເຊິ່ງວ່າຄວາມຖີ່ F ນ້ອຍນີ້ເທົ່າກັບເທົ່າໃດ? ເທົ່າກັບ N ຈຳນວນຮອບນີ້ ສ່ວນໃຫ້ T ເນາະ ສ່ວນໃຫ້ T. ແລ້ວບັດນີ້ ອາຈານຈຶ່ງມາແກະຢູ່ເບື້ອງນີ້ນະ ອາຈານຈຶ່ງລົງຖຽວແລ້ວຈຶ່ງແກ້ຂຶ້ນໃໝ່ນະ. ແລ້ວບັດນີ້ V ເທົ່າກັບເທົ່າໃດ? V ນີ້ເທົ່າກັບ N 2 ປີ N ອາຈານຈະຄູນເຂົ້າເລີຍເດີ 2 ປີ 2 ປີ N ແລ້ວກໍຄູນ R ແລ້ວກໍສ່ວນໃຫ້ T. ແທນຄ່າໃສ່ເລີຍບັດນີ້ນະ ແທນຄ່າໃສ່ 2 2 ຄູນໃຫ້ 3.14 3.14 ແລ້ວມາຄູນໃຫ້ 10 N ແມ່ນເທົ່າກັບ 10 ແລ້ວກໍຄູນໃຫ້ລັດສະໝີແມ່ນ 0.3 ແລ້ວກໍຫານໃຫ້ 1 ຫານໃຫ້ 1 ເວລາເທົ່າກັບ 1 ວິ ພາຍໃນ 1 ວິເນາະ. ເອົາ 2 ຄູນໃຫ້ 10 ຄູນໃຫ້ 0.3 ແລ້ວອອກ 3 ເອົາ 3 ມາຄູນໃຫ້ 2 ເອົາ 6 ເອົາ 6 ມາຄູນໃຫ້ 3.14 ເຮົາຕ້ອງໃຊ້ຈັກຄິດໄລ່ນະ ເອົາ 6 ຄູນໃຫ້ 3.14 ເທົ່າກັບ 18.84 18.84 ຫຼືວ່າອາຈານໃຊ້ຄ່າເກືອບເທົ່າເລີຍກໍໄດ້ ອັນນີ້ນະ ໃຊ້ຄ່າເກືອບເທົ່າກັບ 19 ເລີຍນະ 19 ແມັດຕໍ່ວິນາທີ. ສະແດງວ່າຄວາມໄວເທົ່າກັບ ເທົ່າກັບ 19 ແມັດຕໍ່ວິນາທີ ຂໍ້ທີສອງນີ້. ແລ້ວບັດນີ້ຕໍ່ມາແມ່ນຂໍ້ທີສາມ. ຂໍ້ທີສາມນີ້ມັນຈະເວົ້າເຖິງຫຍັງ? ມາເບິ່ງນຳກັນ. ມົງຕັ້ງໂຕະໜ່ວຍໜຶ່ງມີເຂັມສັ້ນ, ເຂັມສັ້ນນີ້ແມ່ນເຂັມທີ່ຊີ້ບອກມົງ ຍາວແມ່ນ 3 ຊັງຕີ, ລັດສະໝີມັນຍາວແມ່ນ 3 ຊັງຕີ ແລະ ເຂັມຍາວ ເຂັມຊີ້ບອກນາທີແມ່ນຍາວແມ່ນ 4 ຊັງຕີເນາະ, ສະແດງວ່າລື່ນຈາກ 3 ນີ້ກາຍເປັນ 4 ແລ້ວລື່ນຈາກ 1 ຊັງຕີເທົ່ານັ້ນ. ຈົ່ງປຽບທຽບຄວາມໄວມຸມ ແລະ ຄວາມໄວຊື່ຂອງປາຍເຂັມທັງສອງ, ສະແດງວ່າຄວາມໄວມຸມຂອງເຂັມໂມງ ແລະ ກໍຄວາມໄວມຸມຂອງເຂັມນາທີ. ປຽບທຽບກັນ ແລ້ວບັດນີ້ຄວາມໄວຊື່ຂອງເຂັມໂມງ, ຄວາມໄວຊື່ຂອງເຂັມນາທີ, ສອງຕົວນີ້. ແລ້ວບັດນີ້ເຮົາມາໃຫ້ຮູ້ລອງເບິ່ງ ສິ່ງທີ່ເຮົາຮູ້ກ່ອນບັດນີ້ ສິ່ງທີ່ຮູ້. ສິ່ງທີ່ຮູ້ນີ້ມີຫຍັງແດ່? ມີລັດສະໝີຂອງເຂັມໂມງເນາະ, ອາຈານຈະຂຽນເປັນໂມງເລີຍ. ລັດສະໝີຂອງເຂັມໂມງແມ່ນ HA ເນາະ RH ເທົ່າກັບ 3 ຊັງຕີ ແລ້ວກະລັດສະໝີຂອງເຂັມນາທີ, ລັດສະໝີຂອງເຂັມນາທີ NIN ມິນເນາະ. ບໍ່ໃຊ້ I ອັນນີ້ກໍໄດ້ MN ເນາະ ເທົ່າກັບ 4 ຊັງຕີ. ຊັງຕີກັບຊັງຕີນີ້ເຮົາບໍ່ປ່ຽນກໍໄດ້ ເພາະຂັດກັນໄດ້ເນາະ. ແລ້ວບັດນີ້ຂໍ້ບົດເລນີ້ອາຈານຈະອະທິບາຍໜ້ອຍໜຶ່ງເນາະ. ເຂັມບອກໂມງນີ້ແມ່ນເວລາມັນປິ່ນໄດ້ໜຶ່ງຮອບ ສະແດງວ່າໄດ້ຢູ່ 12 ຊົ່ວໂມງ. ຖ້າວ່າເຂັມນາທີປິ່ນໄດ້ໜຶ່ງຮອບ ສະແດງວ່າ 1 ຊົ່ວໂມງເນາະ. ໂຕນີ້ແມ່ນສຳຄັນ. ແລະ ບັດນີ້ອາຈານຈະໃຫ້ຮູ້ເລີຍເປັນເວລາຮອບວຽນຂອງໂມງນີ້ແມ່ນເທົ່າກັບ 12 ຊົ່ວໂມງ. ແລະ ບັດນີ້ເຂັມນາທີ ເຂັມນາທີນີ້ແມ່ນ TMN ເນາະ TMN ເທົ່າກັບ 1 ຊົ່ວໂມງ. ແລ້ວບັດນີ້ໃຫ້ເຮົາຊອກຫາອັດຕາສ່ວນ ຫຼືວ່າປຽບທຽບຄວາມໄວມຸມຂອງມັນ. ບັດນີ້ຄວາມໄວມຸມ ອາຈານຈະເອົາຄວາມໄວມຸມຂອງເຂັມໂມງນີ້ ມາສ່ວນໃຫ້ຄວາມໄວມຸມຂອງນາທີເນາະ ຂອງນາທີ ຂອງນາທີມິນເນາະ ຫຼືວ່າເອົາມິນນີ້ ຂອງນາທີນີ້ມາຫານໃຫ້ຄວາມໄວມຸມນີ້ກໍໄດ້ຄືກັນເນາະ ຂຶ້ນກັບຜູ້ທີ່ໃຊ້. ແຕ່ສຳລັບອາຈານເນາະ ອາຈານຈະໃຊ້ແບບນີ້ ລອງເບິ່ງມັນຊິອອກຄືກັນບໍ່. ແລ້ວບັດນີ້ຄວາມໄວຊື່ຂອງເຂັມໂມງ V ອາຈານຈະສັນຍະລັກດ້ວຍ V VH ມາສ່ວນໃຫ້ V ມິນ ວິນາທີນະ ວິນາທີ ວິນາທີນີ້ເທົ່າກັບເທົ່າໃດ? ເທົ່າກັບເທົ່າໃດ? ແບບນີ້. ແລ້ວບັດນີ້ບົດເລນີ້ ອາຈານຈະຂຽນເປັນຫຍໍ້ໜ້າກ່ອນກໍໄດ້. ອາຈານຈະຂຽນເປັນຫຍໍ້ໜ້າເນາະ. ຫຍໍ້ໜ້ານີ້ແມ່ນຄວາມໄວມຸມກ່ອນ, ອາຈານຈະຂຽນເປັນຄວາມໄວມຸມ, ຄວາມໄວມຸມ, ຄວາມໄວມຸມຂອງເຂັມໂມງ ປຽບທຽບນະ ປຽບທຽບກັບເຂັມນາທີ, ເຂັມນາທີ. ເຂັມນາທີ ແລະ ອາຈານຈະນຳໃຊ້ສູດຄືຈາກສູດຕົວໃດ? ສູດຂອງຄວາມໄວມຸມນີ້ເທົ່າກັບ ຄວາມໄວມຸມໂອເມກາເນາະ, ໂອເມການີ້ເທົ່າກັບ ໂອເມການີ້ເທົ່າກັບ 2 ປີ ເອົາ 2 ປີກ່ອນ, 2 ປີນີ້ມາສ່ວນໃຫ້ T. ອາ ຈານຈະນຳໃຊ້ສູດຕົວນີ້. ແລ້ວບາດນີ້ອາຈານ ຕົວລຸ່ມນີ້ອາຈານຈະຂຽນເປັນສູດເລີຍເນາະ ເອົາເຂັມລົງລຸ່ມເລີຍຊະ ເອົາເຂັມຂອງ ເອົາໂອເມກາ ໂອເມກາຂອງເຂັມໂມງ ຊ້າໜ້ອຍໜຶ່ງເນາະ ເວລາເຮົາພິມນີ້ມັນຈະຊ້າໜ້ອຍໜຶ່ງ ແຕ່ວ່າກໍຄ່ອຍເບິ່ງໄປເດີ ຕົວໃດທີ່ຍັງບໍ່ເຂົ້າໃຈແລ້ວກໍຖາມຄືນ M N ເນາະ ແລ້ວກໍເທົ່າກັບ ເທົ່າກັບເທົ່າໃດ? ເທົ່າກັບ ຫານອີກ ຕົວນີ້ແມ່ນ 2 ປີ ສ່ວນໃຫ້ T ຂອງ T ຂອງເຂັມໂມງ ສ່ວນໃຫ້ 2 ປີຄືກັນ 2 ປີສ່ວນໃຫ້ T ຂອງ T ຂອງນາທີ ແລ້ວບາດນີ້ T 2 ເນາະ ຕົວນີ້ເດີ 2 ປີກັບ 2 ປີນີ້ຂັດກັນໝົດໄປເນາະ ແລະເວລານີ້ເອົາເຂັມນາທີນີ້ຄູນໃສ່ 2 ປີ ແລ້ວເອົາເຂັມຊົ່ວໂມງນີ້ຄູນໃຫ້ 2 ປີ ເອົາໃນຄູນໃຫ້ໃນເນາະ ເອົານອກຄູນນອກ ແລ້ວເອົາຕົວໃນນີ້ມາຫານໃຫ້ຕົວ ເອົາຕົວນອກມາຫານໃຫ້ຕົວໃນນະ ແບບນີ້ ແລ້ວກະຕໍ່ມາແມ່ນເຮົາໄດ້ເລີຍເນາະ ອາຈານຈະໃຊ້ ເຮົາໄດ້ເລີຍເດີ ແລ້ວໄດ້ T ໄດ້ T ຂອງນາທີນີ້ ສ່ວນໃຫ້ T ຂອງຊົ່ວໂມງ T ຂອງຊົ່ວໂມງ ແລ້ວກະເທົ່າກັບເທົ່າໃດ? ເທົ່າກັບ 1 ສ່ວນ 2 1 ສ່ວນໃຫ້ 12 ຊົ່ວໂມງ ຫຼືວ່າເຮົາສາມາດປ່ຽນໄດ້ບໍ່? ຫຼືວ່າເຮົາສາມາດປ່ຽນກໍຄື ເອົາຕົວນີ້ ໄຂວ້ມຸມຂອງຫຍັງ? ໄຂວ້ມຸມຂອງນາທີ ມາສ່ວນໃຫ້ໄຂວ້ມຸມຂອງຊົ່ວໂມງນີ້ເທົ່າກັບ 12 ເລີຍ ເຊັ່ນ ເທົ່າກັບ 12 ເທື່ອ 12 ເທື່ອຂອງ ຖ້າວ່າໄຂວ້ມຸມຂອງນາທີນີ້ ມັນຕ້ອງປິ່ນໄປໄດ້ 12 ເທື່ອ ມັນຈຶ່ງເທົ່າກັບໜຶ່ງຮອບຂອງຊົ່ວໂມງເນາະ. ຕົວນີ້ແມ່ນໄຂວ້ມຸມຂອງເຂັມ ເຂັມໂມງ ແລ້ວກະເຂັມນາທີເນາະ. ແລ້ວບາດນີ້ຄວາມໄວຊື່ ບາດນີ້ນະ ເວົ້າເຖິງຄວາມໄວຊື່ຂອງເຂັມໂມງ ປຽບທຽບກັບເຂັມນາທີ ເຂັມນາທີ. ໂອເຄ ບາດນີ້ໄດ້ລະ. ບາດນີ້ອາຈານຈະຈາກສູດເລີຍເນາະ ຈາກສູດ ສູດຕົວໃດ? ຈາກສູດກໍຄື ຄືສູດເມື່ອກີ້ນະ ຄືສູດເມື່ອກີ້ອາຈານຂຽນຢູ່ເທິງ. ແລ້ວໂອເມກາ ໂອເມກາຢູ່ໃສ? ໂອເມກາຄູນໃຫ້ ອາຈານຈະຈາກຕົວນີ້ເລີຍ. ແລ້ວບາດນີ້ເອົາເຂັມ ເອົາຄວາມໄວ ຄວາມໄວຂອງນາທີ ຄວາມໄວຂອງໂມງເນາະ ຫານໃຫ້ຄວາມໄວຂອງນາທີ ຫານໃຫ້ຄວາມໄວຂອງນາທີ ມິນ ຂອງນາທີນີ້ເທົ່າກັບເທົ່າໃດ? ເທົ່າກັບໂອເມກາຂອງ ໂອເມກາຂອງເຂັມໂມງ H ຄູນໃຫ້ລັດສະໝີຂອງເຂັມໂມງ ຄູນໃຫ້ລັດສະໝີຂອງເຂັມໂມງ ສ່ວນໃຫ້ໂອເມກາຂອງນາທີ ມາຄູນໃຫ້ລັດສະໝີຂອງນາທີ ແລ້ວກໍເທົ່າກັບເທົ່າໃດ? ຕົວນີ້ເ ຄວາມໄວມຸມຂອງເຂັມໂມງສ່ວນໃຫ້ຄວາມໄວມຸມຂອງນາທີນີ້ເທົ່າກັບ 1 ສ່ວນໃຫ້ 12, 1 ສ່ວນໃຫ້ 12 ແລ້ວມາຄູນໃຫ້ຫຍັງ? ເອົາມາຄູນໃຫ້ຂອງຊົ່ວໂມງນີ້ ຊົ່ວໂມງແມ່ນ 3 ມາສ່ວນ 4. ສະແດງວ່າຂໍ້ນີ້ເທົ່າກັບເທົ່າໃດ? ເອົາ 3 ມາຂັດກັບ 12 ຕົວນີ້ພໍດີອອກຢູ່ 1 ສ່ວນ 16 ເນາະ, 1 ສ່ວນໃຫ້ 16 ຫຼືວ່າເຮົາສາມາດຂຽນໄດ້ກໍຄື ຕົວເມື່ອກີ້ອາຈານຂຽນຢູ່ເທິງເນາະ, ເຮົາໃສ່ມິນ ເພື່ອອອກເປັນເລກ ບໍ່ມີເລກສ່ວນຊະເນາະ. ຄວາມໄວຂອງນາທີນີ້ມາສ່ວນໃຫ້ຄວາມໄວຂອງຊົ່ວໂມງນີ້ເທົ່າກັບ 16 ເທື່ອ ນີ້ ເທົ່າກັບ 16 ເທື່ອ. ຂໍ້ນີ້ມັນຈະແກ້ໝົດພຽງສ່ຳນີ້ນະ. ສະນັ້ນ ຍັງຂໍ້ໃດທີ່ວ່າຄາເນາະ ຫຼືວ່າບໍ່ເຂົ້າໃຈ ແລ້ວກໍຖາມຄືນກໍໄດ້ເນາະ ນ້ອງໆນັກຮຽນໝົດທຸກຄົນ. ສຳລັບວິດີໂອນີ້ອາຈານຈະແກ້ແຕ່ສອງຂໍ້ນີ້ກ່ອນນະ. ພົບກັນຢູ່ໃນວິດີໂອຕໍ່ໄປ. ຂໍຂອບໃຈ.